ໃສ່ແຕ່ສະບູ ໃສ່ແຕ່ສະບູ. ອໍ ຂໍອະນຸຍາດເດີເນາະ ຂໍອະນຸຍາດອັນບາຍຫົວບາຍຫາງແດ່ພີ່ນ້ອງເອີຍ. ບາຍຫົວບໍ່ແມ່ນບາຍຫາງເດ້ເນາະ ເວົ້າໄປຊີ້ເດີພີ່ນ້ອງເອີຍ. ເອົາເປັນຊົງ ແບບຊົງຜູ້ໃຫຍ່ ຜູ້ໃຫຍ່ເນາະ. ໂດຍ. ກະບໍ່ຖະໜັດປານໃດພີ່ນ້ອງ ເພາະວ່າ ກົ້ມລົງ. ໂອ້ ຜົມລາວໜາອີ່ຫຼີພີ່ນ້ອງເອີຍ. ອໍ ໂທ້ ເຄື່ອງຕັດຫຍ້າຂ້ອຍຈົນຕາຍເນາະ ຈົນຄ້າງ. ນ້ອງເພິ່ນເປັນຄົນຫົວລ້ານນີ້ ຫົວລ້ານເນາະ. ເອົາ ດຽວເກັບງານອີກໜ້ອຍໜຶ່ງ ໄດ້ຜົວໃໝ່ເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ດຽວເດີ ດຽວເດີ ຍັງບໍ່ແລ້ວເດີເນາະ ດຽວແລ້ວຈັ່ງມາເບິ່ງອີກເດີ. ຊິພາກັນໄປໃສ? ຊິພາໄປໃສບັດນີ້ ເຈົ້ານະ? ໄປແມ່ເປົາພຸ້ນແຫຼະ. ເຈົ້າຊິໄປຫຍັງ? ໄປເຮືອນເອື້ອຍ. ເອີ ໄປຫາແນວນັ້ນບໍ່? ແນວເຮັດນີ້ບໍ່? ໂດຍ. ເຮັດໂລດເດີ ເຮັດໂລດເດີ. ໂອເຄເນາະ ຈັກໜ້ອຍຈັ່ງມາເບິ່ງລາວ ແລ້ວກ່ອນ. ໂອ້ຍ ຊົງໄວລຸ້ນໂພດແລ້ວບາດນີ້ເນາະ ເອົາຊິດໆຂຶ້ນເບິ່ງຢູ່ ມັນເປັນຊົງອັນວ່າຂະເໝນໂພດເດ້ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນພີ່ນ້ອງເດີເນາະ ຕ້ອງປ້າລຸງເພິ່ນເບິ່ງກ່ອນ ໄຄກວ່າເກົ່າຢູ່ບໍ່ພີ່ນ້ອງເອີຍເນາະ. ເອົາ ພີ່ ມາພີ່ເນາະ. ມາ ບາດນີ້ພີ່ນ້ອງເອີຍເນາະ ຕໍ່ຈາກຄລິບກ່ອນ ບາດທີນີ້ກະທາງບ່າວຈັນຊິມາປ່ຽນຫຼັງຄາເນາະ ປ່ຽນຫຼັງຄາເຮືອນ ປ່ຽນຫຼັງຄາເຮືອນ ຫຼັງຄາຊານໃຫ້ແລ້ວເນາະ ມາປ່ຽນຫຼັງຄາຄົນໃຫ້ບາດ. ໂອ້ຍ ພີ່ນ້ອງເອີຍເນາະ ຮ້ອນກໍຮ້ອນບາດນີ້ ໂອ້ໂຫ ເນາະ. ເອົາ ດຽວບ່າວຈັນແກ້ເສື້ອກ່ອນແປັບໜຶ່ງພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີປ້າລຸງຖ້າແດ່. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ຮ້ອນຄັກຮ້ອນແນ່ພີ່ນ້ອງເອີຍເນາະ. ເບິ່ງ ໂອ້ຍເນາະ ເອົາ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ເຈີກັນກັບບ່າວຈັນຢູ່ໃນຊ່ອງຂອງເຈຈັນຄືເກົ່າເນາະ. ກ່ອນຊິຂຶ້ນເຮືອນຂຶ້ນຊານ ກໍປ້າລຸງຄອມເມັນມາຫຼາຍໆເດີພີ່ນ້ອງ ວ່າຢາກໃຫ້ບ່າວຈັນນີ້ຕັດຜົມໃຫ້ທາງຕະໂລເພິ່ນແດ່ເນາະ ຜົມຍາວວ່າຊັ້ນເນາະ ຂຶ້ນເຮືອນແບບນີ້ ໂອ້ ບໍ່ເທ່ບໍ່ອັນນັ້ນແຫຼະວ່າຊັ້ນພີ່ນ້ອງເອີຍເນາະ. ກະຈັກວ່າຂີ້ຮ້າຍກວ່າເກົ່າຊ່ຳບໍ່ຈັກແຫຼະພີ່ນ້ອງເອີຍ ບ່າວຈັນຕັດໃຫ້ເນາະ. ຕັດຢູ່ບໍ່? ໃຫ້ຕັດຢູ່ບໍ່ນີ້? ຕັດ. ໝັ້ນໃຈສີມືອ້າຍຢູ່ບໍ່? ໂດຍ. ສົມມຸດອ້າຍຕັດບໍ່ງາມເຮັດອີກໄດ໋ນີ້? ບໍ່ງາມກໍຢ່າ. ບໍ່ງາມກໍຂຶ້ນໄປນັ້ນເລີຍ. ໂດຍ. ໂອ້ຍ ລາຍປານຮັງຕໍ່ ຈະກ້າຂຶ້ນບໍ່ມື້ອື່ນເນາະ? ໂອ້ ເອົາ ດຽວຕິດຕາມເບິ່ງ ດຽວເຈົ້າກໍຮູ້ດອກພີ່ນ້ອງເອີຍເນາະ. ຢ້ານເຈົ້າບໍ່ກ້າເຂົ້າພາຂວັນຂຶ້ນເຮືອນໃໝ່ແທ້ໆລະມື້ອື່ນນີ້ເນາະ. ເອົາ ພີ່ນ້ອງເອີຍເນາະ ບັນຍາກາດຕອນຄ່ອຍຄ່ຳຍາມແລງ ທາງບ່າວຈັນກະ ທຳຕາມ FC ຂໍມາຫຼາຍພີ່ນ້ອງເນາະ ວ່າຢາກໃຫ້ບ່າວຈັນຕັດຜົມໃຫ້ວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ມັນບໍ່ໄດ້ແມ່ນມືອາຊີບປານໃດເດ້ ອ້າຍກະແບບວ່າດົນໆຕັດເທື່ອລະຢ້ານມັນ ພ້ຽນແດ່ໜ້ອຍໜຶ່ງແຫຼະເນາະ ສີມື ເພາະວ່າສີມືນີ້ມັນຕ້ອງຢູ່ນຳຄົນຕັດຕະຫຼອດເດ້ ມັນຈັ່ງງາມເນາະ. ສາກເມື່ອກີ້ນີ້ຮຽບຮ້ອຍແລ້ວ ສາດຮຽບຮ້ອຍແລ້ວພີ່ນ້ອງ ສາດກໍເນາະ ເຊັກຄວາມພ້ອມກ່ອນ. ໂອ້ ຫົວຄືບໍ່ໝັ້ນໃຈສີມືແທ້ນີ້. ໂອ້ຍ ໂອ້ ເບິ່ງ ເບິ່ງ ເບິ່ງເນາະ ຂີ້ຮ້າຍກໍເອົາເນາະ. ໂດຍ. ເອົາແບບໃດ ຊົງແບບໃດນີ້? ແບບໃດກໍໄດ້. ໂອ້ ໂຕຜົມລາວສະຢູ່ບໍ່ນີ້? ໃສ່ແຕ່ສະບູ. ໃສ່ແຕ່ສະບູ. ຂໍອະນຸຍາດເດີເນາະ ຂໍອະນຸຍາດອັນບາຍຫົວບາຍຫາງແດ່ພີ່ນ້ອງເອີຍ ບາຍຫົວບໍ່ແມ່ນບາຍຫາງເດ້ເນາະ ເວົ້າໄປຊີ້ເດີພີ່ນ້ອງເອີຍ. ເອົາເປັນຊົງ ແບບຊົງຜູ້ໃຫຍ່ ຜູ້ໃຫຍ່ເນາະ. ໂດຍ. ກະບໍ່ຖະໜັດປານໃດພີ່ນ້ອງ ເພາະວ່າບ່າວຈັນຕັດກະບໍ່ໄດ້ຕັດເລື້ອຍເນາະ ມັນກະຕັດດົນໆຕັດເທື່ອ ມັນຕັດຄູ່ມື້ຄູ່ມື້ມັນກະຊິຊິນມືຢູ່ດອກ. ອັນນີ້ ໂອ້ ດົນໆມາພໍ້ເທື່ອໜຶ່ງ ມັນໂດດມືກະຢາກແຂງແດ່ໜ້ອຍໜຶ່ງ. ແຕ່ວ່ານ້ອງເພິ່ນກະອັນເຊື່ອໃຈເດ້ພີ່ນ້ອງເອີຍເນາະ ຈັກເພິ່ນຊິໄດ້ຊົງຂີ້ຮ້າຍ ໂອ້ຍ. ແລ້ວ ກົ້ມລົງ. ໂອ້ ຜົມລາວໜາອີ່ຫຼີພີ່ນ້ອງເອີຍ. ອໍ ໂທ້ ເຄື່ອງຕັດຫຍ້າຂ້ອຍຈົນຕາຍເນາະ ຈົນຄ້າງ. ຫຳ ເຫັນລາວບ່າວຢູ່ບໍ່ນຳກ້ອງອະ? ຮະ ເຫັນຢູ່ບໍ່? ເພີ່ມ ເຫັນ. ໂອ້ຍ ໝໍນີ້ ເວົ້າເຫັນກໍເຫັນກວ່າເນາະ ເວົ້າ. ເອົາ ພີ່ນ້ອງເອີຍເນາະ ມາລຸ້ນກັນວ່າຊິຮ້າຍກວ່າເກົ່າ ຫຼືວ່າຊິງາມກວ່າເກົ່າ. ດຽວຕິດຕາມເບິ່ງ. ໂອ້ ບໍ່ໄດ້ຕັດແຕ່ດົນນະບໍ່ ຜົມນີ້? ໂດຍ. ເອີ ເທີ ໂອ້ຍເນາະ. ເອົາ ພີ່ນ້ອງ ດຽວສະຕັອບຄລິບໄວ້ສ່ຳນີ້ກ່ອນເນາະ ໃຊ້ສະມາທິກ່ອນໜ້ອຍໜຶ່ງ. ດຽວຕະໂລເພິ່ນຊິບໍ່ກ້າເຂົ້າຫາຂວັນມື້ອື່ນ. ດຽວກ່ອນເດີພີ່ນ້ອງເດີເນາະ ສັກຄູ່ມາເບິ່ງນຳກັນເນາະ. ເນາະ ໂອເຄ ຜ່ານໄປ ຖົມລາວໜາແຮງອີ່ຫຼີພີ່ນ້ອງ ຕ້ອງໄດ້ສອຍ ຕ້ອງໄດ້ສັບ ຕ້ອງເທິງໆອີກ ແຕ່ວ່າກັນໄກວ່າຈັ່ນບໍ່ມີຊັ້ນ. ຈັກເດືອນແລ້ວບໍ່ໄດ້ຕັດນີ້? ຮອດປີ ປີນະ. ໂດຍ. ໂພດໂພດອກເນາະ ພໍຈັ່ງວ່າເຄື່ອງຕັດຫຍ້າຂ້ອຍຈົນຊິຕາຍ ເຄື່ອງຕັດຫຍ້າຂ້ອຍຈົນຄ້າງພີ່ນ້ອງເອີຍເນາະ. ໜາອີ່ຫຼີຜົມນີ້. ເອົາເປັນລອງຊົງແລ້ວກັນພີ່ນ້ອງເນາະ ລອງຊົງສູງ. ມີຄົນຢູ່ບໍ່? ເຮົາກໍຫວ່ານຫົວແລ້ວວ່າ ຢູ່ນີ້ເຮົາກໍຕາຍຊະ ຖ້າເຂົາອັນ ຖ້າເຂົາໃຫ້ມັນຈັກຜູ້ອື່ນນີ້ເນາະ. ນ້ອງບົວບານ ເບິ່ງຢູ່ເນາະ ຄືຢູ່ບໍ່? ຄື. ຮະ? ຄື. ຄືຢູ່. ໂອ້ຍ ຄືຢູ່ບໍ່? ນີ້ພີ່ນ້ອງເອີຍເນາະ ໂທ້ ຫົວລ້ານເປີກເຖີກຢູ່ບາດນີ້ພີ່ນ້ອງເອີຍເນາະ. ນ້ອງເພິ່ນເປັນຄົນຫົວລ້ານນີ້ ຫົວລ້ານເນາະ. ເອົາ ດຽວເກັບງານອີກໜ້ອຍໜຶ່ງ ໄດ້ຜົວໃໝ່ເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ດຽວເດີ ດຽວເດີ ຍັງບໍ່ແລ້ວເດີເນາະ ດຽວແລ້ວຈັ່ງມາເບິ່ງອີກເດີ. ຊິພາກັນໄປໃສ? ຊິພາໄປໃສບັດນີ້? ເຈົ້ານະ ໄປແມ່ປ້າພຸ້ນແຫຼະ. ເຈົ້າຊິໄປຫຍັງ? ໄປເຮືອນເອື້ອຍ. ໄປຫາແນວນັ້ນບໍ່? ແນວເຮັດນີ້ບໍ່? ເຮັດໂລດເດີ ເຮັດໂລດເດີ. ໂອເຄເນາະ ຈັກໜ້ອຍຈັ່ງມາເບິ່ງລາວ ແລ້ວກ່ອນ ດຽວຕັດຜົມໃຫ້ເພິ່ນກ່ອນເນາະ. ຂີ້ຮ້າຍງາມ ດຽວຈັ່ງມາເບິ່ງເດີ ຈັກໜ້ອຍເດີ. ຊົງຜົມເມຍຢິກພີ່ນ້ອງເອີຍເນາະ ບໍ່ແມ່ນຊົງຜົມແມ່ຢິກ ຢິກແມ່ເດ້ ເມຍຢິກ. ລາວເປັນຄົນຫົວລ້ານເນາະ ລ້ານຮັ່ງລ້ານມີເດ້. ປາໂທ້ ບາດ ເພາະວ່າຢ້ານອັນນ່າ ເມຍບໍ່ໃຫ້ອອກຈາກເຮືອນຢູ່ບາດນີ້ ພີ່ນ້ອງ ຢ້ານຜູ້ສາວແລ່ນນຳຫຼັງ. ຕັດຜົມໃຫ້ຫຼໍ່ເລີຍ ຢ່າໄປນອກໃຈເມຍເດ້ເດີ. ຜູ້ໃດເດ້ຊິມາເອົາເນາະນ້ອງເນາະ. ໂດຍ. ຄູ່ມື້ນີ້ຍິ່ງຄົນເພິ່ນຫາເງິນເດ້ພີ່ນ້ອງ. ເຮົາບໍ່ມີເງິນນີ້ບໍ່ມີໃຜຢາກໄດ້ດອກ. ບໍ່ເຄີຍໄປຫຼິ້ນ. ບໍ່ເຄີຍຫຼິ້ນຈັກເທື່ອບໍ່ ແບບຜູ້ແສບຜູ້ສາວນີ້? ໂດຍ. ຫຼິ້ນແຕ່ນຳໝູ່ກັບກອງເນາະ. ໂດຍ. ດີລະ. ໂອ້ ຮ້ອນເນາະ ຢາກ ແຕ່ເກົ່າໃຫ້ໃຜຕັດໃຫ້? ຄົນຢູ່ບ້ານ. ເຂົາຕັດເອົາມີດນັ້ນ ບໍ່ແມ່ນຈັກເບິ່ງ. ອໍ ຕັດແບບວ່າກັນໄກຕັດເອົານະບໍ່? ໂດຍ. ໜີບແກັບໆໆນະ. ໂດຍ. ເກັບລາຍລະອຽດຈັກໜ້ອຍກ່ອນພີ່ນ້ອງເອີຍ ຈັ່ງເປີດເຜີຍໃຫ້ປ້າລຸງເບິ່ງເນາະ. ຊິເທ່ຊິຫຼໍ່ຊ່ຳໃດ ດຽວສັກຄູ່. Tengah ni kan. Tengah sono dok ni dok. ມາ ບາດນີ້ພີ່ນ້ອງ ເຖິງຂັ້ນຕອນເຮັດຊົງແລ້ວບາດນີ້. ຂ້ອຍຢ້ານແຕ່ເມຍຮ້າຍແຫຼະ ເມຍບໍ່ໃຫ້ອອກໄປທາງໃດໄດ້ແລ້ວນີ້ເນາະ. ຊົງຜົມເມຍຫ່ວງ ພີ່ນ້ອງເອີຍ ນີ້ນະ ຄົນໜ້າຜາກລ້ານແດ່ນິດໜຶ່ງ ກະເປັນຫຍັງດອກ ລ້ານຮັ່ງລ້ານມີເນາະ. ໂອ້ໂຫ ໂທ້ ປ່ຽນຜີໃຫ້ເປັນເຜດບາດນີ້ພີ່ນ້ອງເອີຍ. ໄດ້ການຢູ່ເນາະ ຊົງຜົມຕາມໃຈຄົນຕັດ ບໍ່ແມ່ນຊົງຜົມຕາມໃຈລູກຄ້າເດ້ ຕາມໃຈຄົນຕັດຊື່ໆ. ຕັດບໍ່ຫຳ? ຕັດບໍ່? ເປັນຈັ່ງໃດ? ຫຼົບຄົມເພິ່ນກ່ອນ. ປາໂທ້ ເອົາເນາະ ໂອເຄ ໜ້າຜາກລ້ານແດ່ໜ້ອຍໜຶ່ງ ປົກໜ້າຜາກແດ່ ເອົາ ຫວີຜົມມາທາງໜ້າ ປົກໄວ້ແດ່ໜ້ອຍໜຶ່ງ ເອົາ ຊົງຜົມນ້ອງເພິ່ນແບບແສກ ຫົວລ້ານແສກນະພີ່ນ້ອງ ເລີຍຕ້ອງເອົາຜົມໂຕນີ້ລົງມາໜ້ອຍໜຶ່ງ. ຕົວທາງໜ້ານີ້ບໍ່ຕ້ອງເອົາອອກຫຼາຍເນາະ ມັນຊິ ເອີຍ ເອົາ ເອົາ ໜ້າຜາກລ້ານກໍຢ່າມັນດອກເນາະ. ໃສ່ ລຸກຂຶ້ນເບິ່ງຢູ່. ໃສ່ ປິ່ນ ໝູນ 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 ຄ່ອຍໆ ຄ່ອຍໆ ຊ້າໆ ເນາະ ແຕ່ວ່າທາງໜ້ານີ້ ເອົາຕາມໃຈເຈົ້າຊອບເລີຍເນາະ. ເອົາ ຈະເຮັດຈັ່ງໃດກໍສຸດແລ້ວແຕ່ ເພາະວ່າຜົມເພິ່ນຢາກຜາກລ້ານນິດໜຶ່ງພີ່ນ້ອງ. ພໍໃສ່ສູດເຂົ້າໄປນີ້ ຂ້ອຍວ່າຕຳຫຼວດໂລດໄດ໋ນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເອີຍເນາະ ປ່ຽນຜີເປັນເຜດຢູ່ບໍ່? ປິ່ນຂ້າງນິດໜຶ່ງຢູ່. ນີ້ເນາະ ກະເອົາໃຫ້ນ້ອງເພິ່ນອາບນ້ຳອາບທ່າສະຜົມຊະກ່ອນ ຈັ່ງຈັດຊົງໃໝ່ເດີເນາະ. ໄຄກວ່າເກົ່າຂຶ້ນຢູ່ດອກພີ່ນ້ອງເອີຍ. ສຸດເທົ່ານີ້ເນາະ ງາມກວ່ານີ້ກໍຕ້ອງໄປຕັດຄໍໃໝ່ພຸ້ນແຫຼະພີ່ນ້ອງເອີຍ. ໂອເຄ ໂອເຄເນາະ ເອົາໄປອາບນ້ຳອາບທ່າ ຈັ່ງວ່າກັນອີກພີ່ນ້ອງເອີຍເນາະ. ເນາະ ໂອ້ ສະຜົມເດີ. ໄຄກວ່າເກົ່າຢູ່ດອກພີ່ນ້ອງເອີຍເນາະ. ນ້ອງຕະໂລະເນາະ ກະໄດ້ແຕ່ສ່ຳນີ້ພີ່ນ້ອງເອີຍ ຕັດຜົມຊົງໃໝ່ໃຫ້ເພິ່ນເນາະ. ໂທ້ ໂທ້ ເນາະ. ພີ່ນ້ອງເອີຍ ຫຼັງຈາກຕັດຜົມນ້ອງເພິ່ນຮຽບຮ້ອຍເນາະ ໃສ່ ໝຸນໆໃຫ້ເບິ່ງຢູ່. ອໍ ຊົງຜົມ ຊົງຜົມເມຍຮ້າຍຕົວະນີ້ເນາະ. ໂອ້ຍ ຊົງໄວລຸ້ນໂພດແລ້ວບາດນີ້ເນາະ. ເອົາຊິດໆຂຶ້ນເບິ່ງຢູ່ ມັນເປັນຊົງອັນວ່າຂະເໝນໂພດເດ້ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນພີ່ນ້ອງເດີເນາະ ຕ້ອງປ້າລຸງເພິ່ນເບິ່ງກ່ອນ ໄຄກວ່າເກົ່າຢູ່ບໍ່ພີ່ນ້ອງເອີຍເນາະ. ເອົາ ມາພີ້ ມາພີ້ເນາະ ມາຢືນຖ່າຍຮູບກັບເພື່ອນເຈົ້ານີ້ເນາະ. ພີ່ນ້ອງເອີຍເນາະ ເນາະ ເອົາ ກະປ່ຽນຜີໃຫ້ເປັນເຜດຢູ່ໜ້ອຍໜຶ່ງເນາະ ພີ່ນ້ອງເນາະ. ກະພ້າວແດ່ ຮ້ອນແດ່ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ກໍໄດ້ປະມານສ່ຳນີ້ກໍໂອເຄແລ້ວເນາະ ສ່ຳນີ້ເນາະ. ໂດຍ ຜົມຕັດ 7 ມື້ມັນກໍປົ່ງດອກພີ່ນ້ອງເອີຍເນາະ. ໝູນຂ້າງເບິ່ງຢູ່ ເນາະ ໂອເຄ ຄຳວ່າມັນບໍ່ຖືກອົກຖືກໃຈຈັ່ງໃດກໍຂໍໂທດຂໍອະໄພເດີເນາະ. ຍິງແບນເບິ່ງຕົວເອງເດີ ຈັ່ງໃດເດີ. ໄດ້ຢູ່ດອກເນາະ ໂດຍ ພໍເຂົ້າວັດເຂົ້າວາຢູ່ຕິ ຊ່ຳນີ້ພີ່ນ້ອງເອີຍເນາະ. ມີແຕ່ວ່າບີຜົມບີຫຍັງມີຢູ່ບໍ່? ມີ ມີຢູ່ ໂອເຄ ຊັ້ນພີ່ນ້ອງເອີຍເນາະ ພໍແກ້ໄດ້ຢູ່ດອກ ເພາະວ່າຊົງຜົມນ້ອງເພິ່ນ ຂໍໂທດເດີ ມັນອັນນັ້ນເນາະພີ່ນ້ອງ ເພາະວ່າຜົມນ້ອງເພິ່ນມັນຢາກອັນນັ້ນໜ້ອຍໜຶ່ງ ເພາະວ່າຜົມລາວຫົວລາວລ້ານພີ່ນ້ອງ ຫົວລາວແສກຂຶ້ນຂ້າງໃນເນາະ ມັນກໍຈະແຕ່ງຊົງຍາກແດ່ ຕ້ອງເອົາລົງມາທາງໜ້າເນາະ. ໂດຍ ຕ້ອງປົກອັນຄວາມລ້ານມັນໄວ້. ເອົາ ໂອເຄ ພັກຜ່ອນຊະບັດນີ້ເນາະ ທາງອ້າຍຊິຂໍຕົວໄປທາງອື່ນກ່ອນ ພໍ້ກັນມື້ອື່ນເຊົ້າເດີ. ໂດຍ ມື້ອື່ນຊິມາແຕ່ເຊົ້າໆພຸ້ນແຫຼະພີ່ນ້ອງເອີຍເນາະ ປະມານ 5 ໂມງເຊົ້າ ອ້າຍມາຮອດ ຊິຊື້ນັ້ນມາເພີ່ມໃຫ້ອີກເນາະ ເປັນພວກຖ້ວຍ ອັນນ່າ ບ່ວງເນາະ ກັບຈອກ ແລ້ວກໍໝາກໄມ້ເນາະ ມາໃຫ້ເດີ ມື້ອື່ນເດີ. ເອົາເນາະ ຂໍຕົວກ່ອນຄລິບນີ້ ໂດຍ ສະບາຍດີເນາະ. ພີ່ນ້ອງ ຊົງຜົມເມຍຮ້າຍເນາະ ອັນນີ້ຊົງຜົມເມຍຕີ ບໍ່ແມ່ນຊົງຜົມຕີເມຍເດ້ພີ່ນ້ອງເອີຍ. ເອົາເນາະ ເປັນຈັ່ງໃດພີ່ນ້ອງເອີຍເນາະ ກະຊື່ນຊອບຢູ່ບໍ່ພີ່ນ້ອງເນາະ? ກະໄດ້ສ່ຳນີ້ພີ່ນ້ອງເອີຍເນາະ ກະສີໄມ້ລາຍມືກະ ພ້ຽນໆໄປນຳແດ່ ເພາະວ່າມັນກະບໍ່ຄ່ອຍໄດ້ຕັດຕະຫຼອດປານໃດເນາະ ມັນກະພ້ຽນໄປໜ້ອຍໜຶ່ງວ່າຊັ້ນຊະເນາະ. ກະບໍ່ແມ່ນຊ່າງຕັດຜົມພີ່ນ້ອງເອີຍເນາະ ຊ່າງຈຳເປັນວ່າຊັ້ນຊະເນາະ ຊ່າງພໍກະເທີນ. ເອົາ ຂໍຕົວກ່ອນຄລິບນີ້ຊະພີ່ນ້ອງເນາະ ພົບກັນໃໝ່ອີກເດີຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສຳບາຍດີເນາະ ໝົດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປພີ່ນ້ອງ.